ໂຄດງາມເລີຍພີ່ນ້ອງ ທາງລົງ. ນີ້ ທາງຫຼັງກໍຊິເປັນດອກໄມ້ເບິດເລີຍ ອັນນີ້ ນີ້ ພຸ້ນນະ. ອັນນີ້ກໍເປັນຈຸດຊົມວິວເນາະ ຈຸດແລກເນາະ. ອີກຈຸດທີສອງຢູ່ພຸ້ນເນາະ ຈຸດທີສາມກໍແມ່ນຢູ່ທາງເຮົາຂຶ້ນມາເນາະ ແຕ່ວ່າເປັນຟາກຂວາມື. ວ້າ ນີ້ ນີ້ກໍຊິເປັນຜາເລີຍເນາະ ເປັນເຫວ ເຫວລົງໄປເລີຍ. ນີ້ເນາະ ເຮົາຊິນັ່ງກິນເຂົ້າຢູ່ນີ້ແຫຼະ ກອງຮົ່ມໄມ້ນີ້ແຫຼະເນາະ. ວິວ ສະບາຍດີຕອນເຊົ້າເນາະ ມື້ພັກຜ່ອນເນາະ. ມື້ນີ້ກໍຊິພາໄປຍ່າງປ່າອີກເນາະ ແຕ່ວ່າປ່າໂຕນີ້ນີ້ມັນຊິເປັນປ່າແບບຂ້ອຍຍ່າງທຸກປີເນາະ. ປີນີ້ກໍເລີຍມາຍ່າງ ເພາະວ່າມື້ນີ້ເປັນວັນແດງ ບໍ່ໄດ້ເຮັດວຽກເນາະ. ເບິ່ງກັນເລີຍເນາະ ວ່າເປັນຈັ່ງໃດລະດູນີ້ ເພາະວ່າຊ່ວງນີ້ແຫຼະ ທຸກໆປີເນາະ ຊິອອກໄປຍ່າງ ງາມຢູ່ເດ້ ປ່າໂຕນີ້. ມັນຊິເປັນເຂົາທີ່ບໍ່ສູງຫຼາຍເນາະ ນີ້ ກໍຄືເຂົາໂຕນີ້ເນາະ ນີ້ ເຂົາໂຕນີ້ແຫຼະ ດຽວບ່ອນນີ້ແຫຼະ ຄືຈຸດເລີ່ມຕົ້ນຂອງເຮົາເນາະ. ເຮົາຊິຍ່າງຜ່ານນາເນາະ ແລ້ວກໍຜ່ານສວນ ແລ້ວຈຶ່ງຍ່າງຂ້າມທາງດ່ວນຂຶ້ນໄປເນາະ ຈຶ່ງໄປຮອດຕີນເຂົາ. ໂອເຄ ດຽວໄປເຈີກັນຢູ່ຕີນເຂົາເລີຍເນາະ ເຮົາຊິໄປຊື້ແນວກິນ ແລ້ວກໍນ້ຳດື່ມເນາະ ຂຶ້ນໄປເທິງເລີຍ. ໂອເຄ ເຈີກັນເລີຍ.ເນາະ ຫຼັງຈາກເຮົາຍ່າງມາແລ້ວ ອັນນີ້ກໍຊິເປັນທາງດ່ວນເນາະ ນີ້ ຢູ່ເທິງນີ້ກໍຊິເປັນສະພານຂ້າມ. ດຽວເຮົາຊິຍ່າງຂ້າມສະພານໄປ ແລ້ວກໍເຂົ້າໄປແວ່ຊື້ນ້ຳຊື້ອາຫານເນາະ ແລ້ວຂຶ້ນໄປກິນຢູ່ເທິງເນາະ. ຕອນນີ້ກໍມາໄດ້ເຄິ່ງທາງແລ້ວເນາະ ຫາແຕ່ເລີ່ມຕົ້ນ ຍັງບໍ່ຮອດຕີນເຂົາຊ້ຳເນາະ. ອັນນີ້ກໍເປັນເທດສະການຂອງຢູ່ວັດຢູ່ເທິງນີ້ເນາະ ນີ້ວັດ ເຂົາຊິມາຫ້ອຍໂຄມຢູ່ນີ້. ເລີ່ມເຫັນວິວແລ້ວເນາະ. ອັນນີ້ກໍຊິເປັນທາງດ່ວນ ຍ່າງຂ້າມທາງດ່ວນມາເນາະ ແລ້ວກໍຊິເຂົ້າໄປຊີຢູຢູ່ລຸ່ມນີ້ເນາະ. ໂອເຄ ໄປເຈີກັນຢູ່ຊີຢູລຸ່ມນີ້ເລີຍ. ໂອເຄ ຮອດແລ້ວເນາະ ນີ້ກໍຊິເປັນຊີຢູຕົວນີ້ເນາະ ທາງດ່ວນ. ໂອເຄ ເຂົ້າໄປຊື້ເຄື່ອງກັນເລີຍ. ພວກນີ້ຄືກິນ ແລ້ວກໍພວກນ້ຳດື່ມ. ໂອເຄ ເຮົາຊື້ມາລຽບຮ້ອຍແລ້ວເນາະ. ໂອເຄເນາະ ເຮົາກໍກຳລັງກຽມເຄື່ອງເນາະ. ຕອນນີ້ກຽມເຄື່ອງຂຶ້ນໄປ ຂອງນ້ຳຂອງຫຍັງ ອັນນີ້ກໍຄືອາຫານຂອງເຮົາເນາະ ເຮົາຊິຂຶ້ນໄປກິນຢູ່ເທິງ ຫາບ່ອນວິວດີໆເນາະ ແລ້ວກໍຈັດບ່ອນນັ່ງ ນັ່ງກິນ. ໂອເຄ ໄປ ເດີນທາງກັນຕໍ່ເລີຍ. ໂອ້ ປາກຈົນແຫ້ງ. ນີ້ນະ ທາງຂຶ້ນ ໂອ້ ຈຸດຂອງເຮົາ ຈຸດເລີ່ມຕົ້ນເນາະ ເລັກໆນ້ອຍໆ. ໄປ ທາງກັນຕໍ່ເລີຍ. ອັນນີ້ກໍຊິແມ່ນຊື່ຂອງເຂົາທີ່ເຮົາຊິປີນນີ້ເນາະ ນີ້ ທຸກຊູຊັນຊອງເນາະ ນີ້ ນີ້ກໍຊິມີແຜນທີ່ຫຍັງເນາະ. ຍ່າງຂຶ້ນມາກັນນີ້ ເລີ່ມເຫັນວິວເຫັນຫຍັງແລ້ວເນາະ ແຕ່ເຮົາກໍເລີ່ມຫອບລະ. ອັນນີ້ເປັນບ້ານຈັດສັນເນາະ ບ້ານນີ້ ໂອ້ ເຂົາງາມວ່ະ. ໂອ້ ງົດເນາະ. ມັນຊິເປັນສາຍອັນນີ້ເນາະ ທີ່ເຂົາມັດເນາະ ເປັນໂຄມອັນນີ້ ຂຶ້ນໄປຈົນສຸດພຸ້ນເລີຍ ຮອດວັດພຸ້ນເລີຍເນາະ. ໂອ້ ເຄິ່ງທາງແລ້ວເນາະ. ຫອບ ຫອບໜຶ່ງ. ໂອ້ ຜັກກູດບັກຫຼາຍ. ໂອ້ ເລີ່ມເຫັນຕົ້ນໄມ້ທຳມະຊາດຫຍັງແລ້ວເນາະນີ້ ເລີ່ມລະ ເລີ່ມເຫັນທຳມະຊາດແລ້ວ. ວ້າ ຫອບເລີຍ ທາງຂຶ້ນໂຄດຊັນເລີຍເນາະ. ທາງຍ່າງຢູ່ແຕ່ມັນຊັນ ທາງລຸ່ມກໍຊິເປັນເຫວເປັນຫຍັງ. ໂອ້ ຫອບ. 안녕하세요. 유튜버? 유튜버? 네. ມາເຈີພໍ່ຕູ້ນີ້ເນາະ ພໍ່ຕູ້ນີ້ກໍກຳລັງຍ່າງຂຶ້ນ. ອໍ ຕົ້ນໄມ້ ໂອ້ ຫອມເນາະ. ໂອ້ ເລີ່ມເຫັນລະ ເລີ່ມເຫັນຫີນເຫັນຫຍັງແລ້ວເນາະ. ກ້ອນຫີນລະເປັນປ່າເປັນຫຍັງເນາະ. ໂອ້ ຫອບ. ໂອ້ ແຕ່ກໍຄຸ້ມເນາະ ເລີ່ມເຫັນທຳມະຊາດເຫັນຫຍັງລະ. ໂອ້ ໂຄດເຢັນ. ໂອ້ ນີ້ ທາງລົງໂຄດຊັນ. ເຂົາລູກນີ້ເນາະ ຂ້ອຍມາທຸກປີເນາະ ງາມ ມາເທື່ອໃດກໍວ້າວເທົ່ານັ້ນ ມັນງາມອີ່ຫຼີນີ້. ນີ້ ທຳມະຊາດລ້ວນໆເລີຍເນາະ ຄວາມງາມ. ວ້າ ວ້າ ໂຄດງາມເລີຍ. ໂອ້ ເຮົາຊິນັ່ງພັກກິນນ້ຳຢູ່ນີ້ກ່ອນເນາະ. ໂອ້ ນີ້ກໍເອົາມອນສະເຕີມາກິນນະ ນ້ຳມອນສະເຕີ ຈິບນ້ຳ. ນີ້ເນາະ ນ້ອງ ເບິ່ງດອກໄມ້ແບບມັນປິວມາ ແຕ່ກໍອັນຕະລາຍເນາະ ມັນເປັນຝຸ່ນເປັນຫຍັງນະ. ພຸ້ນນະ ມັນປິວມາ ບໍ່ຮູ້ວ່າເຫັນບໍ່ເນາະ. ນີ້ ມັນເປັນຜົງນ້ອຍໆ ນ້ອຍໆເນາະ ນີ້ ມັນປິວມາ. ວ້າ. ທາງກັນຕໍ່ເນາະ ນີ້ ເຂົານີ້ຄົນມາຫຼາຍຢູ່ເດ້ ຢູ່ຍອດເຂົາເນາະ ຊິມີຄົນມາ ດຽວຂຶ້ນໄປເບິ່ງນຳກັນ ມີຄົນມາຫຼາຍບໍ່ເສົາອາທິດນີ້ເນາະ. ອໍ ບໍ່ແມ່ນເສົາອາທິດຕິ ພັກຜ່ອນ ມື້ພັກຜ່ອນ. ໂອ້ ລືມ ເພາະວ່າມັນເປັນວັນແດງ. ໂອ້ ງາມເວີຍ ອັນນີ້ນະ ມັນເປັນພະລານຫີນ ແລ້ວມັນເປັນຮ່າງໄມ້ແບບນີ້ນະ. ໂອ້ ງາມ ງາມນະ. ມີງູໂດດມາຊະ ນີ້ເນາະ ມັນເປັນຮາກໄມ້ແບບຕົ້ນລົງມາ ແລ້ວກໍເປັນຮາກໄມ້ຮາກຫຍັງລາມມາເບິ່ງ. ໂອ້ ງາມເລີຍ ນີ້ເປັນຮາກໄມ້ເນາະ ລາມລົງໄປຮອດລຸ່ມເລີຍ. ໂອ້ ງາມ. ຢູ່ເທິງກໍຊິເປັນພະລານຫີນເບິດເລີຍເນາະ ຢູ່ເທິງ. ໄປ ເດີນທາງກັນຕໍ່. ເຮົາວ່າຊິເຂົ້າໄປແວ່ວັດກ່ອນເນາະ ເພາະວ່າຟາກຂວາມືມັນຊິມີວັດເນາະ ຈຸດຊົມວິວມັນຢູ່ຟາກຊ້າຍມື. ເຮົາຊິເຂົ້າໄປວັດກ່ອນເນາະ ໄປເບິ່ງວິວງາມຢູ່ວັດເນາະ ມັນເປັນດອກໄມ້ເປັນຫຍັງ ທາງຂຶ້ນກໍງາມ. ໄປເບິ່ງກັນເລີຍ. ໂອເຄເນາະ ຮອດແລ້ວ. ອັນນີ້ກໍຊິເປັນທາງຂຶ້ນຂອງວັດເນາະ ນີ້ຢູ່ເທິງໃນວັດ ນີ້ທາງຂຶ້ນກໍຊິປະມານນີ້ເນາະ ທາງງາມໆແບບນີ້ເລີຍ. ປ້າ ສວນປານສະຫວັນ ດອກໄມ້ຈັ່ງແມ່ນງາມ ປາດ ໂຄດງາມເລີຍພີ່ນ້ອງ. ປ້າ ມາຊົມດອກໄມ້ເນາະ ມາພັກຜ່ອນແບບ ໂອ້ ສະອອນ ສະອອນ ງາມອີ່ຫຼີເນາະ. ນີ້ ໂອ້ ທາງຂຶ້ນ ດຽວຂ້ອຍຊິເກັບຮູບໄວ້ເບິ່ງເນາະ ທາງຂຶ້ນນີ້ເນາະ. ວ້າ ໂຄດງາມເລີຍ. ດຽວຂຶ້ນໄປເບິ່ງຢູ່ເທິງກ່ອນເນາະ. ປາດ ຈັ່ງແມ່ນງາມພີ່ນ້ອງ. ໂອ້ ໂຕນີ້ຊິເອົາຂຶ້ນເປັນໄຮໄລເລີຍ ງາມ. ວ້າ ນີ້ຂຶ້ນມາກໍຊິເປັນປະມານນີ້ເນາະ. ວ້າ ວ້າ ເໝາະແກ່ການມາພັກຜ່ອນເນາະ ໃຊ້ສະມາທິນີ້. ວ້າວ ມັນເປັນລະຄັງເນາະ ນີ້ ຮອດໂມງເຂົາຊິລັ່ນລະຄັງ. ວ້າວ ນີ້ເນາະ ບ່ອນນັ້ນເຮົາເຫັນຢູ່ລຸ່ມນີ້ເນາະ ນີ້ແຫຼະ ຫຼັງຄາໂຕນີ້ແຫຼະເນາະ. ນີ້ທາງຂຶ້ນຕໍ່ອີກ. ວ້າວ ງາມໆ ພີ່ນ້ອງ ນະ ເປັນຊັ້ນ ເປັນຊັ້ນຂັ້ນໄດ. ມາທຸກປີເນາະ ຕື່ນເຕັ້ນທຸກປີ ເພາະວ່າມັນງາມອີ່ຫຼີ. ນີ້ ວ້າວ ງາມຂະໜາດ. ງາມເດ້ ພຸ້ນ ທາງຫຼັງຍັງເປັນດອກໄມ້ດອກຫຍັງຢູ່ເນາະ. ໂອ້ ສະອອນດອກໄມ້. ໂອ້ ງາມຂະໜາດ ເປັນພະລານຫີນລົງເນາະ. ນີ້ມີທາງຂຶ້ນນີ້ວະນີ້ ໄປຂຶ້ນເບິ່ງ. ໂອ້ ງົດງາມເລີຍ. ວ້າວ ງາມເລີຍພີ່ນ້ອງ. ພຸ້ນ ເຫັນວິວເບິດເລີຍ. ວ້າ ສະອອນ ພຸ້ນເນາະ ບ່ອນທີ່ເຮົາມາ. ວ້າ ງົດງາມເລີຍ. ພີ່ນ້ອງນີ້ ວິວນີ້ ປ້າ ໂຄດງາມເລີຍນີ້ນະ. ໂອ້ ງາມ ງາມຄັກ. ຊ່ວງນີ້ຊ່ວງດອກໄມ້ບານນີ້ເນາະ. ປ້າ ໂຄດງາມເລີຍ. ໂອເຄ ໄປ ລົງໄປເບິ່ງກັນຢູ່ລຸ່ມເລີຍເນາະ. ລົງໄປແລ້ວ ແລ້ວເຮົາຊິຂຶ້ນໄປເທິງເລີຍເນາະ ຈຸດຊົມວິວເລີຍ. ໄປ ເຈີກັນເລີຍ. ໄປກັນຕໍ່. ໄປເບິ່ງເນາະ ຢູ່ລຸ່ມແຮງງາມ ໂຕທາງເຮົາຂຶ້ນມາເນາະ. ວ້າ ໂຄດງາມເລີຍ ໂຄດງາມວ່າ ທຸກຈຸດທຸກມຸມງາມ ງາມຄັກ. ດຽວເກັບຮູບແຖວນີ້ກ່ອນເນາະ ເປັນຈັ່ງໃດ. ເຮົາກໍເດີນທາງກັນມາຕໍ່ເນາະ ເຮົາມາຟາກຊ້າຍເນາະ ຝັ່ງນີ້ເນາະ ເມື່ອກີ້ນີ້ຟາກຂວາ. ຝັ່ງນີ້ຊິແມ່ນຈຸດຊົມວິວເນາະ ນີ້ທາງຂຶ້ນເນາະ ສຸດເທິງພຸ້ນເນາະ. ໄປ ເດີນທາງກັນຕໍ່ເລີຍເນາະ. ໂອ້ ນີ້ທຳມະຊາດ ໂອ້ ຄັກພີ່ນ້ອງ ໂຄດສະຫງົບເລີຍ. ງາມທຳມະຊາດເນາະ. ດຽວຂຶ້ນຮອດຈຸດເທິງແລ້ວເນາະ ຈຸດຊົມວິວຟາກນີ້ນີ້ ມັນຊິມີສອງຟາກຢູ່ເນາະ. ເຮົາຊິໄປຟາກນີ້ກ່ອນເນາະ ໄປແລ້ວກະຊິແວ່ກິນເຂົ້າ ພັກກິນເຂົ້າຊົມວິວກ່ອນ ແລ້ວຈຶ່ງຊິຍ່າງເລາະເບິ່ງວິວໂຕອື່ນຕໍ່ເນາະ. ຢູ່ເທິງຍອດສຸດມັນຊິມີປ່າສົນໂຕໜຶ່ງງາມ ດຽວຊິພາໄປເບິ່ງເນາະ ຝາກຕິດຕາມກັນໄວ້. ໄປ ເດີນທາງກັນຕໍ່ເລີຍ. ຄົນອື່ນເນາະ ມື້ພັກມື້ຜ່ອນເນາະ ເຂົາຊິນອນຢູ່ຫ້ອງ ເຮົານີ້ບໍ່ ໃຊ້ຊີວິດ ໃຊ້ເວລາໃຫ້ມີຄ່າທຸກມື້ເນາະ ວ່າງກໍໄປ ຍ່າງຂຶ້ນເລື້ອຍໆ. ທຳມະຊາດເບິດເລີຍເນາະ. ໂອ້ ເປັນອັນນັ້ນເນາະ ນີ້ທາງຂຶ້ນເນາະ ມີທາງນີ້ແດ່ ແລ້ວກະເປັນທາງນີ້ແດ່. ເຮົາຊິໄປທາງນີ້ກ່ອນເນາະ ໄປ ນີ້ຂ້າມອຸໂມງນີ້ໄປກະແມ່ນເນາະ. ວ້າ ໂອ້ ຫອມລະ ໂອ້ ສວຍງາມ. ວ້າວ ອີກໂລກໜຶ່ງເລີຍພີ່ນ້ອງ. ນີ້ ມັນຊິມີທາງນີ້ແດ່ເນາະ ກັບທາງນີ້. ນີ້ ທາງນີ້ໄປເບິ່ງປ່າສົນເນາະ ຢູ່ເທິງພຸ້ນ. ໂຕນີ້ເຮົາກໍຈະເປັນຈຸດຊົມວິວ. ໄປ ເຮົາໄປໂຕນີ້ກັນກ່ອນ. ໂອ້ ງາມ. ເບິ່ງທາງຂຶ້ນ ໂອ້ ໂຄດງາມເລີຍ ໂຄດງາມເລີຍ. ມີຄົນມາຫຼາຍເວີຍ ເສົາອາທິດນີ້. ໂຄດນັ້ນເລີຍ. ໂອ້ ເຂົາປ່ຽນໃໝ່ເບິດແລ້ວເນາະ ແຕ່ກີ້ມັນຊິເປັນອີກຈັ່ງໜຶ່ງ. ຫຍ້າລ້ວນເລີຍ ນີ້ນະ ມັນຊິເປັນຫຍ້າຂຽວໆຊີ້ເລີຍ. ໃກ້ຊິເຫັນຈຸດຊົມວິວລະ. ຊ່ວງນີ້ເຂົາປັບປຸງໃໝ່ວະ. ໂອ້ ຫອບ ນີ້ ວ້າ ເຫັນວິວແລ້ວ ນີ້ ຂອບເລີຍ ນີ້ຂອບເລີຍເນາະ. ອໍ ທາງລຸ່ມເປັນວິວໄປເລີຍ ເຫັນບໍ່? ອໍ ໂອ້ ອັນນີ້ເຂົາຫາຊິປັບປຸງໃໝ່ເນາະນີ້ ຫຍ້າເຂົາເຈົ້າເກດອອກເບິດເລີຍ. ໂອ້ຍ ວິວໄກໆ ໂຄດງາມ. ໂອ້ ນີ້ຮອດລະ ຈຸດຊົມວິວຈຸດແລກຂອງເຮົາ. ໂອ້ ໂອ້ ນີ້ເນາະ ຈຸດຊົມວິວຈຸດແລກຂອງເຮົາ. ໂອ້ ຫອບໜຶ່ງ ໂອ້ ໂຄດເຢັນເລີຍ. ນີ້ເນາະ ຈັກໜ້ອຍເຮົາຊິໄປນັ່ງກິນເຂົ້າຢູ່ຮົ່ມໄມ້ຫັ້ນເນາະ. ໂອ້ ຊົມວິວກ່ອນ. ເບິ່ງວິວ. ໂອເຄເນາະ ເຮົາກໍຊິໄປຫາຈຸດນັ່ງກິນເຂົ້າເລີຍເນາະ. ໄປເບິ່ງນຳກັນ. ໂອ້ ນີ້ ນັ່ງກິນຢູ່ນີ້ກໍໄດ້ເນາະ ແຕ່ວ່າມັນແດດໂພດ. ວິວຄັກໆ ຄັກຢູ່ເນາະວິວ. ອໍ ອັນນີ້ກໍເປັນຈຸດຊົມວິວເນາະ ຈຸດແລກເນາະ. ອີກຈຸດທີສອງຢູ່ພຸ້ນເນາະ ຈຸດທີສາມກໍແມ່ນຢູ່ທາງເຮົາຂຶ້ນມາເນາະ ແຕ່ວ່າເປັນຟາກຂວາມື. ວ້າ ນີ້ ອັນນີ້ກໍຊິເປັນຜາເລີຍເນາະ ເປັນເຫວ ເຫວລົງໄປເລີຍ. ນີ້ເນາະ າຊິນັ່ງກິນເຂົ້າຢູ່ນີ້ແຫຼະ ກອງຮົ່ມໄມ້ນີ້ແຫຼະ. ວິວທາງຍ່າງ ວ້າວ ນັ່ງນີ້ເລີຍພີ່ນ້ອງ ຊົມວິວ ກິນເຂົ້າ. ແນວກິນຂອງເຮົາ. ມີນ້ຳດື່ມ ກິມບັບເນາະ ແລ້ວກະເຂົ້າປັ້ນ ກິມບັບສອງອັນ ເຂົ້າເຈົ້າເຂົ້າສວຍເຮົາເລີຍນະ. ກົດຈັບ. ໂອເຄເນາະ ນີ້ຫຼັງຈາກເຮົາຍ່າງມາແລ້ວກະຊິໃກ້ຊິຮອດແລ້ວເນາະ ມັນຊິເປັນທາງຂຶ້ນຈຸດຊົມວິວຂອງໂຕທີສອງ. ໄປ ຂຶ້ນໄປເບິ່ງນຳກັນເລີຍ ເປັນຈັ່ງໃດ. ນີ້ເນາະ ທາງຍ່າງກະຊິເປັນປະມານນີ້ເນາະ ມັນຊິມີດິນຫີນປະສົມ. ໂອ້ ເຖົ້າແລ້ວບໍ່ນີ້? ຍ່າງກະໂອ້ຍ ຢືນກະໂອ້ຍເນາະ. ໂອ້ ນີ້ຊົມວິວ ເລີ່ມເຫັນແລ້ວເນາະ. ຂຶ້ນມາລະ ໄດ້ງາມບໍ່? ໂອ້ ນີ້ຮອດແລ້ວ. ຟິວ ໂອ້ ມັນຊິເຫັນຍອດເຂົາໂຕນັ້ນອີກເນາະ. ວ້າວ ໂອ້ ທາງລຸ່ມເນາະ. ນີ້ວິວໂຕນີ້ ໝູ່ວ່າເຫັນບໍ່? ນີ້ວິວນີ້ ອັນນີ້ກະຄືວິວທີສອງເນາະ ມັນຊິເປັນລານກວ້າງໆຊີ້ເລີຍ. ຄັກເນາະວິວ ຢູ່ລຸ່ມນີ້ເຂົາຊິເຮັດສວນນະນີ້ ລຸ່ມນ້ອຍໆ ຢູ່ພຸ້ນຊິເປັນໃນເມືອງ. ໂອ້ ສຽງນົກຮ້ອງເນາະ. ໂອ້ ເລີ່ມເຫັນຕົ້ນສົນຕົ້ນຫຍັງແລ້ວນະ ຕົ້ນແປກເຂົາຮ້ອງເນາະ. ຊິເປັນທາງລົງໄປພຸ້ນເນາະ ອ້ອມໄປພຸ້ນ. ພຸ້ນກະເປັນວິວເນາະ. ໂອ້ ງາມນະ ເຫັນເຂົາ ຍອດເຂົານ້ອຍໆພຸ້ນ. ນີ້ເນາະ ເບິ່ງແຖວຕ່ຳໆກະເປັນໝາກ ເພາະວ່າຢູ່ເທິງນີ້ມັນເປັນສູງລະ ເປັນໝາກເປັນດອກເບິດແລ້ວເນາະ. ເຄ ໄປ ເຮົາໄປເບິ່ງປ່າສົນເລີຍເນາະ ວ່າງາມບໍ່ເນາະ. ຕອນນີ້ເຮົາກໍຮອດຈຸດທີສອງແລ້ວ ເຮົາຊິໄປເບິ່ງປ່າສົນກັນເລີຍ ແລ້ວຈຶ່ງຊິໄປເບິ່ງຈຸດຊົມວິວຈຸດສຸດທ້າຍເນາະ. ຫຼັງຈາກເຮົາຍ່າງມາແລ້ວເນາະ ກໍຊິເຫັນແລ້ວເປັນປ່າສົນເນາະ ທາງເຂົ້າປ່າສົນ ນີ້ ນີ້ເປັນປ່າຕົ້ນສົນເບິດເລີຍເນາະ ນີ້ ນີ້ ປ່າຕົ້ນສົນນີ້ເນາະ. ແມ່ນໝົດເລີຍ ນີ້ມີແຕ່ຕົ້ນໃຫຍ່ໆເນາະ ນີ້ ຂຶ້ນໄປເທິງ ແມ່ນໝົດເລີຍເນາະ ນີ້ ວ້າ ນີ້ລະຫ້ອງປ່າສົນເນາະ ນີ້ ອຶບ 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 ວ້າ ທາງລົງເນາະ ນີ້ ເບິ່ງນີ້ເນາະ. ແມ່ນເບິດເລີຍປ່າສົນ. ນີ້ກໍຊິເປັນທາງລົງນະ ໂອ້ ໂຄດງາມ. ວ້າ ໂຄດງາມເລີຍເນາະ. ຫຍ້າອ່ອນໆເລີຍ. ໂອ້ ງາມ. ເບິ່ງຕົ້ນຜັກກູດ ໂອ້ ມື່ນເນາະ. ວ້າ ໂຄດງາມເລີຍ. ນີ້ ອັນນີ້ຊິເປັນຕົ້ນຜັກກູດ. ນີ້ ວ້າ ເນາະ ອັນນີ້ຊິເປັນຕົ້ນທີ່ແບບມັນລົ້ມແລ້ວເຂົາຊິມາຕັດອອກເນາະ. ໂອ້ ງາມ. ນີ້ເນາະ ແມ່ນເບິດເລີຍນີ້ເນາະ ປ່າຕົ້ນສົນ. ໂຕນີ້ໂຕລົ້ມລົງນີ້ກະ ເຂົາເຈົ້າຊິມາຕັດເນາະ ນີ້ຄືມັນລົ້ມລົງເນາະ ເຂົາຊິຕັດ ແລ້ວກະເຮັດໃຫ້ທາງຍ່າງ ພໍໃຫ້ມັນມີທາງຍ່າງຂຶ້ນໄປເນາະ. ໂອ້ ງາມເນາະ ແຕ່ລະແບບ. ແຖວນີ້ແຮ່ງຫຼາຍເນາະ ທາງຍ່າງ. ເຫັນບໍ່ ມັນຊິໂງ່ຍແບບນີ້ເນາະ ນີ້ ແຕ່ວ່າໂຕນີ້ນີ້ໂງ່ຍເຂົ້າປ່າເນາະ ນີ້ ໂງ່ຍ ນີ້ມັນໂງ່ຍຢູ່ເທິງນັ້ນ. ຖ້າມັນໂງ່ຍລົງທັບທາງນີ້ເນາະ ເຂົາຊິຕັດມັນ. ໂອ້ ກະຄັກອີກແບບເນາະ ເຂົາຊິຕັດໃຫ້ມັນຫຼີກຈາກທາງຄົນຍ່າງນີ້ເນາະ. ຕັດບໍ່ໄດ້ໄປເຮັດຟືນເດ້ເນາະ ກອງໄວ້ໃຫ້ມັນເປັນປຸຍລ້າໆນີ້. ມອດອີ່ຫຍັງເນາະ ຈົນຂຶ້ນເບິດລະ. ເປັນຫຍ້າອ່ອນໆເລີຍ. ນີ້ຊິແມ່ນເບິດເລີຍເນາະ ນີ້ປ່າສົນ. ຄັກໆເນາະ ຍ່າງປ່າ. ນີ້ ເປັນຈັ່ງຊີ້ເບິດເລີຍ. ນີ້ເນາະ ທາງໄປຂອງປ່າສົນ ເກົ່າແກ່ເນາະ ປ່າໂຕນີ້ ເພາະວ່າມັນປ່າໄວ້ດົນແລ້ວ ບໍ່ມີຄົນມາຕັດມາຫຍັງມັນເນາະ ຈົນຕົ້ນສູງແບບ ໂອ້ ຄວາມສູງຂອງມັນ. ທາງຍ່າງນະ ເປັນປ່າຜັກກູດເບິດເລີຍທາງ. ວ້າວ ຄວາມສູງເນາະນະ. ວ້າວ ໂອ້ ຄວາມງາມ. ໂອເຄເນາະ ກະຊິປະມານນີ້ເນາະ ເປັນປ່າຂອງຕົ້ນສົນເນາະ. ດຽວເຮົາຊິໄປວິວ ຊົມວິວເນາະ ໂຕສຸດທ້າຍເລີຍ ໄປເບິ່ງເລີຍເປັນຈັ່ງໃດເນາະ ມັນຊິງາມບໍ່. ລາວກໍຊິໄປນັ່ງພັກຜ່ອນ ນອນຫຼິ້ນຢູ່ອັນຈຸດຊົມວິວໂຕນັ້ນເນາະ. ໄປກັນຕໍ່ເລີຍ. ເປັນຮອດແລ້ວເນາະ ໂຕນີ້ຈະເປັນທາງຂຶ້ນຂອງຊົມວິວເນາະ ໂຕທີສາມໂຕນີ້. ເດ ຂຶ້ນໄປເບິ່ງກັນເລີຍເນາະ ເປັນຈັ່ງໃດ. ເປັນເຫວເນາະ ພຸ້ນນະ ໂຄດສູງເລີຍ. ອັນຍັງ ຈຸດຊົມວິວເນາະ ອາດຈະແມ່ນຈຸດນັ້ນ ຈຸດຊົມວິວຂອງເຮົາ. ທາງຂ້າງຊິເປັນປ່າເນາະ ແຕ່ອີກຂ້າງໜຶ່ງກໍຊິເປັນເຫວ. ໂອ້ ທາງຍ່າງງາມວ່ະ. ເລີ່ມຫອມອີກແລ້ວ ຊິຫາພັກຜ່ອນແຖວນີ້ກ່ອນເນາະ ແລ້ວແລງໆຈັ່ງຊິລົງໄປ. ນີ້ ໃກ້ຊິຮອດແລ້ວ. ວ້າ ຮອດແລ້ວ. ໂອ້ ເຫັນແລ້ວເນາະ ເຫັນເມືອງລະ. ໂອ້ ເຂົາເຮັດຮົ້ວໃໝ່ ແຕ່ກີ້ບໍ່ໄດ້ມີເນາະ ຮົ້ວໂຕນີ້. ໂອ້ ເຮັດຮົ້ວກັ້ນ ເຂົາບໍ່ໃຫ້ເຂົ້າໄປແລ້ວໂຕນັ້ນ. ແຕ່ກີ້ມັນຊິເປັນພະລານຫີນຢູ່ຫັ້ນ. ວ້າ ນີ້ ຈຸດຊົມວິວ. ໂອ້ ເຫັນລະ ນີ້ເນາະ ຄວາມສູງ ບ່ອນພຸ້ນເນາະ ບ່ອນທີ່ເຮົາມາ ເຮົາຖ່າຍແລ້ວເຮົາຊູມຂຶ້ນມາເບິ່ງເນາະ. ນີ້ ຢູ່ພຸ້ນ ຢູ່ລຸ່ມພຸ້ນ. ນີ້ ຮອດແລ້ວນະ. ໂອ້ ບໍ່ງາມແລ້ວ ຈຸດໂຕນີ້. ແຕ່ກີ້ງາມເນາະ ມັນຊິເປັນຫີນແບບນີ້ແຫຼະ ເຂົາຊິບໍ່ມີຮົ້ວມີຫຍັງກັ້ນເນາະ ຢູ່ນີ້. ນີ້ ເປັນແບບນີ້. ໂອ້ ຍັງງາມຄືເກົ່າວິວນະ ແຕ່ເສຍດາຍອັນນີ້ເນາະ ຫີນນີ້ເຂົາຍ້າຍມານີ້ລະ. ແຕ່ກີ້ຫັ້ນໂຕນີ້ນີ້ແຫຼະ ຍ້າຍຢູ່ນີ້ ເຂົາຫາແຕ່ຍ້າຍອອກມາເນາະ. ບ່ອນນີ້ນີ້ເນາະ ມັນຊິເປັນແບບບ່ອນເຂົາເຈົ້າຕັ້ງເດ້ ຕັ້ງປືນເນາະ. ນີ້ເປັນປ້ອມປືນ ປ້ອມປືນນີ້ແຫຼະ ວາງລຽງຢູ່ນີ້ແຫຼະເນາະ ສະໄໝນັ້ນ. ແຕ່ສະໄໝນີ້ນີ້ເຂົາເອົາອອກໝົດແລ້ວເນາະ. ນີ້ ວິວຊິປະມານນີ້. ໂອ້ ເສຍດາຍ ແຕ່ກີ້ຫີນໂຕນີ້ແຫຼະເນາະ ຢູ່ຝັ່ງນັ້ນ ຕິດກັບກົກໄມ້ຫັ້ນເລີຍ ແຕ່ວ່າຍ້າຍລະດຽວນີ້ນະ. ເຂົາຍ້າຍມານີ້ ເຂົາຊິປັບປຸງໃໝ່ເບິດເນາະແຖວນີ້ ເພາະວ່າດິນມັນເຈື່ອນ ມັນຫຍັງລົງນະແຖວນີ້ ເຫັນບໍ່? ດິນມັນເຈື່ອນ ແລ້ວເຂົາເລີ່ມເຮັດກັນເຈື່ອນໃໝ່. ໂອ້ ດົນໄດ້ມາລະປ່ຽນໄປຫຼາຍ ປີລະເທື່ອເນາະມານີ້. ຕົ້ນໄມ້ຕົ້ນນີ້ ໂອ້ ນີ້ ທາງລຸ່ມເຫັນບໍ່? ເຂົາແປງເບິດເນາະ ດິນມັນເຈື່ອນລົງ. ນີ້ ແຕ່ກີ້ແຮງງາມຢູ່ນີ້. ອັນນີ້ກໍຊິເປັນຈຸດຊົມວິວສຸດທ້າຍຂອງເຮົາ. ຄລິບນີ້ກະຊິປະມານນີ້ເນາະ ເຈີກັນຄລິບໃໝ່. ໂອ້.